ເຮລໂລ ສະບາຍດີທຸກຄົນເນາະ. ກໍມື້ນີ້ເນາະ ຢູ່ໄຮ່ຢູ່ນາຄືເກົ່າເນາະທຸກຄົນເນາະ. ກໍບໍ່ມີຫຍັງຫຼາຍເນາະ ມື້ນີ້ກໍພາເມືອຮັບຊົມເນາະ ບັນຍາກາດຍາມແລງເນາະ ຢູ່ທົ່ງໄຮ່ທົ່ງນາເນາະ. ນີ້ກໍຊິປະມານນີ້ເນາະ ບັນຍາກາດເນາະທຸກຄົນເນາະ. ບັນຍາກາດຍາມແລງທຸກຄົນ ວິວງາມໆທຸກຄົນ. ດົນໆເທື່ອເນາະ ພໍ້ກັນເນາະທຸກຄົນເນາະ. ອັດຄລິບດົນໆເທື່ອ ເພາະວ່າມີເວລາ ມີເວລາແບບດົນໆເທື່ອນະທຸກຄົນນະ ຄ່ອຍມີເວລາເນາະ. ກະນັ້ນເດ້ ກະຄືເກົ່າແຫຼະທຸກຄົນ ຄິດຮອດຄິດເຖິງຄືເກົ່າເດີ. ອັນນີ້ຄືນາຂ້ອຍເນາະທຸກຄົນເນາະ ນາໂຕນີ້ ນາຫວ່ານ ແຕ່ວ່າເຂົ້າຫັ້ນເກີດບໍ່ຫຼາຍ ກໍເລີຍໄດ້ແປງໃໝ່ອີກ. ມັນເປັນຫວ່າງ ເປັນຫວ່າງຈັ່ງຊີ້ນະ ທຳອິດນະ. ໂຕນີ້ມາສອນໃໝ່ນີ້ເນາະທຸກຄົນເນາະ ກະປະມານນີ້. ເບິ່ງບັນຍາກາດ ທິວທັດ ວິວ ງາມບໍ່ທຸກຄົນ? ບັນຍາກາດທົ່ງໄຮ່ທົ່ງນາຍາມແລງງາມບໍ່ທຸກຄົນ? ວ່າງາມຢູ່ເດ້. ໂອ້ ເບັດ ຄັນເບັດເດັກນ້ອຍໃສ່. ຄັນນາ ຄັນນາຊຶມ ຄັນນາຫົວ ນີ້ຫອຍ ບໍ່ເຫັນຫຼາຍເວີຍ ເພາະວ່ານ້ຳຂຸ່ນເດ້ ບໍ່ເຫັນຫອຍ ນ້ຳຂຸ່ນ. ບາດຮອດນີ້ແຫຼະ ຝົນເຊົາຕົກນີ້ແຫຼະ ຊິມີນ້ຳ ແບບນ້ຳໃສໆນີ້ ຫາເກັບຫອຍນີ້ ໂອ້ ສຸດຄັກເລີຍແຫຼະ. ມາເບິ່ງທຸກຄົນ ອັນນີ້ນາເຂົາ ນາປ້າໂຕນີ້. ທຳອິດຫັ້ນນາຂ້ອຍກັບນາປ້າ ນາແຜ່ນດຽວ ແຜ່ນດຽວແຫຼະ. ບັດນີ້ແມ່ກັບເອື້ອຍຫັ້ນ ເພິ່ນແບ່ງເດ້ ແບ່ງມູນແຫຼະ. ພໍ່ຕາແມ່ຕາແຕ່ກ່ອນເພິ່ນແບ່ງເດ້ ພໍ່ໃຫຍ່ແມ່ໃຫຍ່ຫັ້ນແຫຼະ ເພິ່ນແບ່ງມູນນີ້ ມັນກໍເລີຍເປັນເຄິ່ງໜຶ່ງ ຂ້ອຍເຄິ່ງໜຶ່ງ ເພິ່ນເຄິ່ງໜຶ່ງເນາະ. ນີ້ມູນໂຕນີ້ແມ່ເພິ່ນໃຫ້ຂ້ອຍ ບັດນີ້ຕົກຢູ່ຂ້ອຍ ບັດນີ້ ນີ້ເປັນຕາຍບໍ່ເຂົ້ານັ້ນ. ມັນຊິເປັນຕາຍຢູ່ບໍ່ເນາະ? ອັນນີ້ເຂົ້າຫວ່ານຄືກັນ ແຕ່ວ່ານ້ຳເຕັມ ເລີຍບໍ່ເຫັນເຂົ້າ ເຂົ້າເລີຍບໍ່ເກີດ ເພາະວ່າຮັກສາບໍ່ໄດ້. ຈັກແນວໃດດອກຄົນບ້ານ ຄັນເພິ່ນຂາຍຂ້ອຍຊິຊື້ດຽວນີ້ ຢ້ານແຕ່ເພິ່ນບໍ່ຂາຍ ຂາຍສ່ຳພໍເໝາະສົມຄືກັນແຫຼະ ຊື້ ຄັນແພງໂພດກໍບໍ່ຊື້ຄືກັນແຫຼະ. ຍາວນາໂຕນີ້ ແຕ່ພຸ້ນ ແຕ່ນາບໍ່ທັນເຮັດ ບໍ່ທັນໄດ້ຫວ່ານ ຕົກພຸ້ນ ຍາວໆເລີຍ. ເສຍດາຍເວີຍ ຄັນເຮັດນີ້ຊິບໍ່ໄດ້ບໍ່ 40-50 ສອບ ແຕ່ວ່າເພິ່ນບໍ່ໄດ້ເຮັດ ເຮັດຄືກັນ ຫວ່ານບາງຢ່າງນີ້ ພໍດີຖືກໜ້າຝົນເນາະ ຝົນຕົກຖ້ວມເບິດ ເຂົ້າບໍ່ເກີດເລີຍ. ຂ້ອຍຄືກັນນີ້ ຖືກໜ້າຝົນຄືກັນ ມັນເປັນຈັ່ງຊີ້ ແຕ່ວ່າຂ້ອຍຮັກສານ້ຳໄດ້ ກໍພໍອັນນີ້ໄດ້. ເມື່ອກີ້ວິດີໂອຫຼຸດເນາະ ນີ້ ອັນນີ້ເມືອແປງໃໝ່ເດ້ນີ້ ໄດ້ສ່ຳນີ້ນີ້ທຸກຄົນ. ໂອເຄເນາະທຸກຄົນເນາະ ກໍຝາກຄືເກົ່າເນາະ ຄິດຮອດຄິດເຖິງຄືເກົ່າ ຝາກກົດໄລ ກົດແຊ ກົດຄອມເມັນແດ່ເດີ ເພື່ອເປັນກຳລັງໃຈເດີທຸກຄົນເດີ. ນີ້ແຫຼະ ນາທົ່ງນ້ອຍ. ແຕ່ເບິ່ງລວມໆນີ້ ຄືແບບໂຕນີ້ໄດ້ກວ່າ ໂຕນີ້ຍາວກວ່າໂຕນີ້ ທີ່ມັນຊິສັ້ນ ໃຫຍ່ຢູ່ແຕ່ວ່າມັນສັ້ນ. ບໍ່ເປັນຫຍັງດອກ ເພາະວ່າເຂົາແບ່ງແຕ່ກ່ອນເປັນຈັ່ງຊັ້ນແຫຼະ. ເຮົາກໍບໍ່ໄດ້ວ່າຫຍັງດອກ. ໂອເຄເນາະ ວັນນີ້ຮັບຊົມເບິ່ງເນາະ ທຳມະຊາດທິວທັດຢູ່ທົ່ງນາ. ຍາມແລ້ງມັນຈະມີກົບຂຽດຮ້ອງເນາະ. ຂ້ອຍອັນນີ້ເມືອເບິ່ງອັນນັ້ນ ຄັນນາ ເພາະວ່າເຂົາຂຸດເຮັດທາງລົດມານະ ພໍດີມັນເຈື່ອນລົງ ມັນເຈື່ອນລົງແຮງ ຫາກຂ້ອຍປານແລ້ວ. ແຕ່ວ່າຝົນຕົກແຮງຊ່ວງຫວ່າງຢານີ້ນະ ຝົນຕົກນີ້ມັນເຈື່ອນອີກ ຂ້ອຍກໍເລີຍມາແປງໃໝ່. ແລ້ວກະອັນນັ້ນມັນ ຄົນໄດ້ຢຽບແດ່ ມັນກໍເລີຍເຈື່ອນ. ມາເບິ່ງເນາະ. ອັນນີ້ບ່ອນນີ້ບໍ່ສຳຄັນປານໃດນະ ເພາະວ່ານ້ຳບໍ່ໄດ້ອະດີດອກ. ສຳຄັນນີ້ນະ. ມາເບິ່ງປານ ຄັນແທ້ມັນສູງເດ້ ມັນຊັນເດ້. ເບິ່ງນີ້ຊົງບໍ່ຢູ່ເດ້. ມັນບໍ່ແມ່ນດິນອັນນີ້ນະ. ເບິ່ງຫຼຸມປີນີ້ບໍ່ໄດ້ສະຊ້ຳ ບໍ່ໄດ້ສະຫຼຸມປີນີ້ ເບິ່ງອັນນັ້ນ. ແຈບ ເປັນດິນແບບດິນປຽກ ຈັກຊິຢູ່ຈັກບໍ່ປານຄັນ ເປັນດິນປຽກນະທຸກຄົນ. ໂອເຄເນາະ. ຊິປະມານນັ້ນ. ມາເບິ່ງວິວອີກທຸກຄົນ. ຄັນແທ້ໂຕນີ້ຮົ່ວຫຼາຍບ່ອນໄດ໋ນີ້. ຄັນວ່າຍາມນີ້ນີ້ຝົນບໍ່ຕົກນີ້ ນ້ຳບໍ່ຢູ່ນະ. ໂອເຄເນາະທຸກຄົນເນາະ ກໍອັນໃດຝາກຄືເກົ່າເນາະທຸກຄົນເນາະ. ນີ້ມາເບິ່ງວິວ. ເຂົ້າງາມໆ ແຖວນີ້. ໂອເຄເນາະທຸກຄົນເນາະ ສຳລັບຄລິບນີ້ຝາກໄວ້ສ່ຳນີ້ເນາະທຸກຄົນເນາະ. ພົບກັນໃໝ່ໃນຄລິບໜ້າເດີທຸກຄົນເດີ ບາຍບາຍ.